ສະບາຍດີພີ່ນ້ອງ ມາພົບກັບບ້ານນາພາແຊບເນາະ. ມື້ນີ້ມາກິນແກງເຂົ້າປຸ້ນຫວຽດນີ້ ຕອນຄວາມຫຼາຍນີ້. ໂອ້ຍ ໜ້າກິນອີ່ຫຼີນີ້ ເອົາໄວ້ແຫ້ນ. ນີ້ພີ່ນ້ອງ ຕອນກະດູກໝູເດີພີ່ນ້ອງ. ບໍ່ໄດ້ພົບກັນດົນແລ້ວເນາະ ບໍ່ສະບາຍ. ແຊບເດ້ພີ່ນ້ອງ. ໜາວ ບີບໃສ່ ມັນສົດເນາະ. ເຂົ້າປຸ້ນຫວຽດແຊບເລີຍ. ໂອ້ຍ ມີແຕ່ຕອນນີ້ເນາະ. ດົນແລ້ວບໍ່ໄດ້ກິນເນາະ ບໍ່ໄດ້ກິນແກງເຂົ້າປຸ້ນຫວຽດ. ບໍ່ຮູ້ວ່າມັນຊິແຊບຂະໜາດນີ້ເນາະ ພີ່ນ້ອງເນາະ. ລອງກໍລອງມາກິນເນາະ ຂອງຫວຽດຂອງລາວນະ ມັນແຕກຕ່າງກັນເນາະ. ຊີ້ນເນາະ ຊີ້ນໝູເນາະ. ໃສ່ຄຳໂຕໆເນາະ. ນ້ຳມັນກະສີຫວານໆເນາະ ພໍດີກິນເນາະ ບໍ່ເຄັມບໍ່ນົວ. ຄັກອີ່ຫຼີພີ່ນ້ອງ. ໂອ້ຍ ແຊບອີ່ຫຼີ. ມາເດີພີ່ນ້ອງ ມາກິນນຳກັນເດີ. ເສັ້ນເຂົ້າປຸ້ນເນາະ ແຕ່ເສັ້ນກໍບໍ່ນ້ອຍ ບັກໃຫຍ່ເນາະ ຊື້ນຳຫວຽດ. ແຊບອີ່ຫຼີ ຕອນກໍບັກຫຼາຍໆນະ. ເຂົ້າປຸ້ນຫວຽດ ເຂົ້າປຸ້ນລາວເນາະ ມັນແຊບຈະແຕກຕ່າງກັນເນາະ. ຂອງລາວແຊບຢ່າງໜຶ່ງ ຂອງຫວຽດກະແຊບໄປຢ່າງໜຶ່ງເນາະ. ລົດຊາດມັນກະບໍ່ຄືກັນເນາະ. ຂອງຫວຽດເຮັດນີ້ມີແຕ່ຕອນຊີ້ນໝູເນາະ. ແຊບເດ້ພີ່ນ້ອງ. ຍັງເຫຼືອແຕ່ກະດູກ ກະດູກໝູນີ້. ກະດູກມັນເນາະ ກະດູກຂາໝູ. ຄັກອີ່ຫຼີພີ່ນ້ອງ ຫວານກະສົມດີເນາະ. ຍັງບໍ່ຫຼາຍເນາະ ຍັງນິດດຽວເນາະພີ່ນ້ອງເນາະ. ຊິເບິດບໍ່? ລົດຊາດມັນຈະເຂັ້ມຂຸ້ນດີເນາະ ພີ່ນ້ອງເນາະ. ຍັງແຕ່ຜັກເນາະ ພີ່ນ້ອງເນາະ ຕົວມັນເນາະ. ແຊບຫຼາຍພີ່ນ້ອງເອີຍ ແກງເຂົ້າປຸ້ນຫວຽດນະ. ຢ່າລືມກົດຕິດຕາມ ຢ່າລືມກົດ Subscribe ເນາະ ພີ່ນ້ອງເນາະ. ໃຜຢາກກິນໄປຊື້ໄດ້ເນາະ ເຂົ້າປຸ້ນຫວຽດ ຄວາມແຊບມັນແຕກຕ່າງກັນເນາະ ກັບຂອງລາວເຮັດເນາະ. ຄລິບນີ້ກໍບໍ່ມີຫຍັງຫຼາຍເນາະ ພີ່ນ້ອງເນາະ. ຄຳສຸດທ້າຍເນາະ. ໂອ້ຍ ເບິດແລ້ວພີ່ນ້ອງ. ແຊບດີ. ຢ່າລືມກົດຕິດຕາມເນາະ ພີ່ນ້ອງເນາະ. ຢ່າລືມກົດຕິດຕາມ ກົດ Subscribe ກົດໄລ ກົດແຊເນາະ ພີ່ນ້ອງເນາະ. ຖ້າໃຜບໍ່ທັນຮູ້ວ່າຮ້ານເຂົ້າປຸ້ນຫວຽດນີ້ຂາຍຢູ່ໝ່ອງໃດ ຄອມເມັນມາເນາະ. ກິນນີ້ບໍ່ມີຫຍັງຫຼາຍດອກ.